ຈົ້າ ສະບາຍດີເນາະ, ຂ້າພະເຈົ້າຈະມາບອກວິທີເບີກລາຍໄດ້ເນາະ ຫຼືວ່າເບີກເງິນຫັ້ນລະ ຈາກວີເຟລາເນາະ, ເບີກລາຍໄດ້ຈາກວີເຟລາເນາະ. ກ່ອນອື່ນເຮົາຕ້ອງປົດລະຫັດແອັບວີເຟລາເນາະ, ແລ້ວເຮົາເລື່ອນ ເລື່ອນ ເລື່ອນ ເລື່ອນຂຶ້ນ ແລ້ວເຮົາຈະເຫັນດອກວ່າໝ່ອງທີ່ລາຍໄດ້ນີ້ນະ ນີ້ໆ ເຫັນບໍ່ ຢູ່ຂວາມືເຮົານີ້. ແລ້ວເຮົາຈ້ຳເຂົ້າເນາະ, ຈ້ຳເຂົ້າ ເຮົາຈະເລື່ອນເບິ່ງເນາະ ນີ້ເນາະ ນີ້ ເບິ່ງ ເຫັນບໍ່ ໝ່ອງທີ່ວ່າເບີກລາຍໄດ້ນີ້ ຢູ່ຂວາມືເຮົາຄືເກົ່າເນາະ. ຈ້ຳເຂົ້າໝ່ອງວ່າເບີກລາຍໄດ້ ແລ້ວເຮົາກໍປ້ອນເງິນທີ່ເຮົາຢາກເບີກ, ແຕ່ຢ່າລືມວ່າ 100,000 ຂຶ້ນໄປຕ້ອງເບີກໄດ້ເນາະ. ອະທິບາຍ ປ່ຽນເປັນພາສາລາວເນາະ, ເຮົາຂຽນວ່າຄຳອະທິບາຍໃນໝາຍເຫດນີ້ ເຮົາຂຽນວ່າເບີກ ເບີກ ເຮົາຈະເຫັນເລີຍເນາະ ນີ້ ຍອດການເບີກນະ 100,000 ເຮົາຈະເບີກບໍ່? ຖ້າເຮົາເບີກ ເບີກເລີຍເນາະ, ຖ້າເຮົາເບີກເລີຍ ເຮົາກໍຈ້ຳເຂົ້າເລີຍ ວ່າ ນີ້ ລະບົບຈະຖາມອີກຄັ້ງເນາະ. ການເບີກລາຍໄດ້ ທ່ານຕ້ອງການເບີກລາຍໄດ້ແທ້ຫຼືບໍ່? ຖ້າວ່າແທ້ກໍຕົກລົງເນາະ ຕົກລົງໄດ້ເນາະ. ອັນນີ້ຄືວ່າເງິນຂ້າພະເຈົ້າຍັງບໍ່ທັນຮອດ 100,000 ເນາະ ທີ່ວ່າຂ້າພະເຈົ້າໄດ້ຈາກວີເຟລານະ. ສະນັ້ນແລ້ວຈະບໍ່ສາມາດເບີກໄດ້. ລະບົບຈະແຈ້ງເຕືອນວ່າຈຳນວນເງິນທີ່ທ່ານຖອນບໍ່ພຽງພໍນີ້ ແລ້ວເຮົາກໍປິດເລີຍເນາະ. ໂອເຄເນາະ ແຕ່ເທົ່ານີ້ແຫຼະເນາະ, ຂ້າພະເຈົ້າກໍມາສອນກ່ຽວກັບລາຍໄດ້ຊື່ໆ ມື້ນີ້ເນາະ ທີ່ໃຫ້ສະມາຊິກວີເຟລາເຮົາ ຫຼືວ່າຄອບຄົວວີເຟລາເຮົາຮູ້ ທີ່ວ່າບຸກຄົນທີ່ວ່າຍັງບໍ່ທັນເບີກຈັກເທື່ອນະ. ໂອເຄ ຂໍຂອບໃຈເນາະ.